ຜູ້ທຸກຄົນ. ຕອນນີ້ນັກຮຽນກຳລັງຈັດແຖວກັນເນາະ ພໍ່ແມ່ພີ່ນ້ອງເອີຍ. ເພິ່ນຊິບໍ່ໄດ້ເງິນຂ້ອຍເດ້. ຮະ? 500,000 ກີບ ງາມ ເພິ່ນງາມ ຕໍ່ມາແລ້ວ 300,000 ກີບ ລາວວ່າ 300,000 ກີບ ລາວວ່າ 200,000 ກີບ. ຍັງ 3,000 ກີບນະ. ລາວວ່າໃຫ້ລ້ານໜຶ່ງນີ້ບໍ່ພອນ. ບໍ່ ເອົາ ເຮົາເອົາພອນບໍ່ໃຫ້ບໍ່ຊະລ້ານໜຶ່ງເນາະ. ຮະ? ບໍ່ ຖ້າໃຫ້ລະໄປໄດ້ຊັ້ນ. ເຮັດຫຍັງອັນນັ້ນນະ? ເຮັດຫຍັງອັນນັ້ນນະ? ໂອ້ ພອນງາມບໍ່? ໃຊ່ ເບິ່ງດູ ພອນຢູ່ບໍ່? ພອນເອົາອັນນັ້ນ ໄດ້ບໍ່ແບບນີ້? ບໍ່ຜ່ານບໍ່? ໂອ້ຍ ຍັງບໍ່ມີເບຍເດ້ ບໍ່ມີເບຍເດ້. ຜູ້ເນາະ ປ້າລຸງເອີຍ ຜູ້ ຮະ? ເອີ ໃຫ້ນີ້ ໃຫ້ນີ້ ເອົາໃຫ້ນີ້ ນີ້ ເອີ ເອົາແບບຊີມກ່ອນ ເອົາແບບຊີມກ່ອນ ເອົາຊີມກ່ອນກໍໄດ້ ເອົາຊີມກ່ອນ. ແມ່ນໆ ເອົາຊີມກ່ອນ. ບໍ່ ມັນມີປອງ 15 ກັບປອງ 20 20 ໄດ້ບໍ່? ໂອ້ຍ ຕົກໃຈເບິດ. ໄປໂລດ ໄປໂລດ ເວີຍ ເງິນແສນດຽວໜຶ່ງກໍໄດ້. ຮະ? ວູ້ ເນາະ ຜູ້ ອັນນີ້ກໍແບກປືນບອກບັກໃຫຍ່. ເພິ່ນບໍ່ໃຫ້ເດ້ ເພິ່ນບໍ່ເຫັນເດ້ ເພິ່ນບໍ່ເຫັນເດ້ ເພິ່ນບໍ່ເຫັນວ່າ. ບຸນບັ້ງໄຟ ບຸນບັ້ງໄຟ ບ້ານໂຄກເດີ ບ້ານໂຄກເດີ. ໂຄກໃຫຍ່ ໂຄກໃຫຍ່ ນີ້ແຫຼະ ນີ້ແຫຼະ ນີ້ ນີ້. ກະຢ່າເພິ່ນແຫຼະ ແນວມັນ ແນວມັນ ລາຍຕາແດ່ເດີຈັກໜ່ອຍ ເພາະວ່າຜູ້ຖ່າຍກະຢາກມ່ວນ. ເບຍ ເບຍ ເຮີ້ຍ ເອີ ນີ້ແຫຼະ ເຮີ້ຍ ເປີດນ້ຳລ້າງຄໍໄດ໋. ມີຫຍັງອັນນີ້ນະ? ວ່າຕາເຖົ້າໂຕເປັນຫຍັງນະ? ມີຫຍັງນະ? ເຮີ້ຍ ມາພອດ ມາພອດ ຊວນກັນເມືອເຮືອນນີ້ ຊ່າງເປັນແທ້ນີ້. ໂອ້ຍ ຕາຍ ຕາຍ ເນາະ. ບໍ່ ເອົາເຮີ້ຍ ຊິມໂຕນີ້ເຮີ້ຍ ນີ້ ເປີດແລ້ວນີ້ ເອີ ໜັກກະຢ່າມັນດອກ ໃສ່ລົງເຊື່ອອີກນະ ໃສ່ລົງເຊື່ອອີກນະ ເອົາ ໄປຝາກໄວ້ກໍໄດ້ ເອີ ຊິມຫຼາຍກໍໄດ້ ເອີຍ ກອງອີ່ຕຸ້ມໄປພຸ້ນແຫຼະ. ໄປຫຍັງວະ ຈັກແລ້ວ ນອກບ້ານບໍ່ ເອີ ຈັກວ່າອອກພຸ້ນຈັກ ອອກຫາເມືອງໄທພຸ້ນຈັກ ມາພີ້ ເຊີນມາພີ້. ໂອ້ ນັກຮຽນ ນັກຮຽນເຮົາ ຊິໄດ້ຜ່ອນຢູ່ບໍ່? ຢືນຕາກແດດຈົນແຫ້ມແລ້ວ ຊິໄດ້ຜ່ອນຢູ່ບໍ່? ເອົາອອກຫັ້ນແຫຼະເນາະ ເອົາອອກນອກ ອອກໄປນັ້ນລະ ແຫ່ພຸ້ນບໍ່? ໃຊ່ນະ ເພິ່ນຍັງບໍ່ໄດ້ບວດແລ້ວເດ້ ຍັງແລ້ວ ຄົນນີ້ອອກເບິດແລ້ວເນາະ ອຸ້ຍ ເສື້ອຕົວປຽກ ເອົາປຽກແລ້ວເນາະ ຮ້ອນເນາະ ຮ້ອນເນາະ ມາໃຜ? ອີຈ່ອຍບໍ່? ມາຜູ້ດຽວ ບໍ່? ໂອ້ຍ ຈັກກູຮູ້ວ່າມຶງຢູ່ ຄືບໍ່ຖືໝວກຖືຫຍັງແດ່? ໄປຊື້ ໄປເດີ ໄປເປັນເດັກນ້ອຍເຮົາ ໄປເດີ ໄປເປັນເດັກນ້ອຍ ເອົາໄປ ໄປປ້ອນນຳເດັກນ້ອຍໄປ ໄປປ້ອນນຳເດັກນ້ອຍໄປ ໄປປ້ອນນຳເດັກນ້ອຍເດ້ ເພິ່ນເອີ້ນເດັກນ້ອຍກໍໄປ ໄປປ້ອນນຳເດັກນ້ອຍ ເທື່ອນ້ອຍນຳເພິ່ນ. ໂອ້ຍ ອີ່ໂຕນຊຸດເດ້ເນາະ ຮ້ອນແດດເບິດ ເຮົາຄືກັນເນາະ ໄປເຮີ້ຍ ໄປເຮີ້ຍ ຕາຍແລ້ວບາດນີ້ ນັ້ນເຂົາບອກ ບອກແລ້ວ ເພິ່ນເບກບາດນີ້. ເອົາ ສະນັ້ນແລ້ວກໍຂໍພື້ນທີ່ເນາະ ພີ່ນ້ອງເນາະ ຂໍພື້ນທີ່ຈັກໜ້ອຍເດີ ຂໍພື້ນທີ່ທາງດ້ານໜ້າເວທີແດ່ໜ້ອຍໜຶ່ງ ເພາະວ່າທາງຫຼັງໜ້ອຍເຮົາກໍຊິໄດ້ເຂົ້າສູ່ບົດທອດເນາະ. ຮະ? ຫັນໜ້າໄປທາງໃດອາຈານເນາະ ຫັນໜ້າມາທາງຄະນະກຳມະການ ຍັງ ເອົາຫຼານນ້ອຍເຮົາຈັດແຖວໃໝ່ທຸກຄົນ ຈັດແຖວ ອີ່ຫຼ້າຈັດແຖວ ປິ່ນໜ້າມາທາງອະນຸກຳມະການ ເອີ ປິ່ນໜ້າມາທາງນີ້ ເອີ ຈັດແຖວເປັນລະບຽບທຸກຄົນ ອີ່ຫຼ້າ ຜູ້ຈັດກໍໄດ້ ເອີ ລຽງແຖວຕົງໆກ່ອນ ຄືເຄົາລົບທຸກຊາດເລີຍ ຮະ ເອີ ເຂົ້າແຖວກັນ ແລະກໍຈະຂໍປະກາດ ບັ້ງໄຟນ້ອຍຈະສຸພາບຈູດເດີພີ່ນ້ອງເດີ ບັ້ງໄຟນ້ອຍຈະສຸພາບຈູດ ຫ້າມຈູດຢູ່ໃນວັດ ໄປ ໄປ ເຮົາມາຢືນຫຍັງນີ້ ໂອ້ຍ ໄປຕາກແດດຫຍັງນີ້ ໄປເບິ່ງຫຍັງນະ ໄປ ເອີ ບໍ່ ທີ່ວ່າຍັງບໍ່ທັນໄດ້ມາລົງທະບຽນ ຫຼືວ່າບໍ່ທັນໄດ້ມາແຈ້ງນີ້ ມາແຈ້ງນຳຄະນະກຳມະການຕື່ມເດີພີ່ນ້ອງເດີ. ອັນນີ້ເປັນຂະບວນການ ແຍກແລ້ວແຫຼະນະ ຂອງຫຼານນ້ອຍໂຮງຮຽນປະຖົມບ້ານໂຄກເນາະ ຊິມາຊົມບົດຟ້ອນໃນງານ ໃຊ່ ເພງແຫ່ນາງແມວ ພ້ອມແລ້ວບໍ່? ເອົາ ຄັນພ້ອມແລ້ວ ແຫ່ນາງແມວເຮີ້ຍ ແຫ່ນາງແມວ ແຫ່ນາງແມວ ເອົາແລ້ວນະ ຍາວຊັ້ນລະລະ ເອົາ ສະບາຍ ເປັນກຳມະການທັງໝົດນຳເດີພີ່ນ້ອງເດີ. ເຈົ້າ ສາທຸ ສາທຸ ສາທຸ. ບົດວ່າມາມື້ນີ້ ມາຂໍເພິ່ງນາງແມວ ມາເປັນຊຸມເປັນແຖວ ແຫ່ນາງແມວຂຶ້ນຟ້າ ຍ້ອນວ່າຊຸມຜູ້ຂ້າ ເອົາ ຂໍເຊີນ ຂໍເຊີນພີ່ນ້ອງເນາະ ສິດຫຼັກສິດເກົ່າ ເພິ່ນກໍຊິໄດ້ມອບຂອງຂວັນຂອງລາງວັນໃຫ້ທາງ ນາງເຫຼົາໃຈ ສິງຄຳໄຊ ນາງອິນຕາ ຄົນແລກບໍ່? ສິດເກົ່າເດີພີ່ນ້ອງເດີ ອັນນີ້ເພິ່ນກະ ເອີ ສິດເກົ່າ ເຫັນບົດບາດລູກຫຼານເຮົາເນາະ ທາງບ້ານເນາະ ເພິ່ນກະຢາກສົ່ງເສີມ. ເອົາ ອັນນີ້ ທ່ານນາງເງິນ ພັນລະຍາຂອງເສຍໂທນີເນາະ ເພິ່ນກໍພາໂອນມາແຕ່ປະເທດພຸ້ນແຫຼະເນາະ. ໂອນມາແຕ່ເມືອງໄທ ກັບທາງດ້ານ ເດ້ ນົມແຕກໄດ້ຈັ່ງໃດຫະ. ເອົາ ຂໍຂອບໃຈນຳຜູ້ໃຫຍ່ໃຈດີທີ່ວ່າໄດ້ມາປະກອບສ່ວນກັບພີ່ນ້ອງເນາະ ເບິດທຸກຄົນທຸກຄົນກັນແລ້ວກັນເດີພີ່ນ້ອງເດີ. ປ້າ ແຫ້ມແທ້ເວີຍນີ້ບໍ່? ຕົກກໍຕົກນະແມ່ ຮ້ອນເດີ. ໄປເດີ ໄປເດີ. ທີມງານສະຫະພັນບ້ານໂຄກໃຫຍ່ເນາະ ອັນນີ້ຜູ້ໃຫຍ່ກໍງາມ ເດັກນ້ອຍກໍງາມ. ເອົາ ພິມດາລາ ທ່ານລຸງຈົງ ພິມດາລາ ແລະກໍທ່ານນາງອິນຕາ ແລະກໍທ່ານນາງລຳພອນ ພິມມະສອນ ທ່ານນາງເງິນເນາະ. ເອົາ ເພື່ອເປັນການກຳລັງໃຈສົ່ງເສີມໃຫ້ຫຼານນ້ອຍເຮົາມີກຳລັງໃຈເນາະ. ບໍ່ໜ້ອຍບໍ່ຫຼາຍ ຄູ່ໜຶ່ງ 500,000 ກີບ ພີ່ນ້ອງ. 50,000 ກີບ. ດຽວມາຕົວເລກມາຕື່ມໃສ່ອີກເນາະ. 50,000 ກີບຄືຢູ່ເນາະ. ອອກ 01 ເດີ ອອກ 01. ເອົາ ຕໍ່ໄປຊິມີອີກ ເຖົ້າແກ່ໃຫຍ່ໃຈດີ ລົດລຸ້ນໃຫຍ່ປະຈຳບ້ານ ລົດແທັກເຕີເຮົາ ທ່ານເຮຍວອນ ທ່ານເຮຍວອນ ວົງສຸທິ ຕົບມືຊົມເຊີຍທ່ານເຮຍວອນອີກແດ່. ຊວດ ຊວດ ພີ່ນ້ອງ. ເພິ່ນກໍມີຂອງຂວັນນ້ຳໃຈໃຫ້ລູກໃຫ້ຫຼານຊຸກຍູ້ສົ່ງເສີມເນາະ. ຕົວບັນໃຫຍ່ເດີເຮຍ ຢ່າລືມອີກຕາມໂຄສົກເດີ. ແລະກໍຂໍຂອບອົກຂອບໃຈສະປອນເຊີນຳທຸກໆທ່ານເນາະ ແລະກໍພ້ອມດ້ວຍທັງເຈ້ທັງເຮຍເພິ່ນແດ່ ທີ່ໄດ້ມາປະກອບສ່ວນໃຫ້ທາງຫຼານນ້ອຍເຮົາ ກໍມີຢູ່ເຈັດທ່ານເນາະ ພີ່ນ້ອງເນາະ ແລະກໍພ້ອມດ້ວຍທັງສິດເກົ່າເນາະ. ມັນແດດເນາະເຮີ້ຍ. ນີ້ກໍທັງທ່ານລຸງຕົງ ພິມດາລາ ວ່າຊັ້ນເນາະ ພີ່ນ້ອງເນາະ ແລະກໍຜູ້ທີສອງ ທັງທ່ານນາງບຸນມີ ພິມດາລາ ແລະກໍຜູ້ທີສາມ ທ່ານນາງເຫຼົາໃຈ ສິງຄຳໄຊເນາະ ມາຈາກທາງໂຄກປາຫວາຍ ຜູ້ທີສີ່ ທ່ານນາງລຳພອນ ພິມມະສອນ ຜູ້ທີຫ້າ ທ່ານນາງອິນຕາ ບ່າວບຸນ ສາລະວັນ ພີ່ນ້ອງ ຜູ້ທີຫົກ ທ່ານລຳເງິນ ສຽງພໍດີ ສຽງພໍດີເນາະ ພີ່ນ້ອງເນາະ ແລະກໍຜູ້ທີເຈັດ ທ່ານຖາວອນ ວົງສຸທິ ເຖົ້າແກ່ຫົວໜ້າລົດຟອດບ້ານໂຄກເຮົາເນາະ ພີ່ນ້ອງເນາະ ແລະກໍຂໍສຽງຕົບມືດັງໆໃຫ້ທັງສະປອນເຊີທຸກໆທ່ານ ແລະກໍຂໍຂອບອົກຂອບໃຈນຳຫຼານນ້ອຍເນາະ ພີ່ນ້ອງເນາະ. ເຈົ້າ ເຈົ້າ ຫຼັງຈາກທາງເຮຍເພິ່ນເນາະ ພີ່ນ້ອງເນາະ ເອົາຂອງຂວັນຂອງລາງວັນໃຫ້ແລ້ວ ກໍຊິໄດ້ຂໍເຊີນທາງຫຼານນ້ອຍເຮົາເຂົ້າພັກຜ່ອນ ແລະກໍທີມງານທາງສະຫະພັນເຮົາເດ້ ກະກຽມເດີພີ່ນ້ອງເດີ ທີມງານທາງສະຫະພັນເຮົາກໍຢາກຊິດ່ວນໆແດ່ຈັກໜ່ອຍ ເພາະວ່າທາງ ນີ້ຄືລາງວັນ ລາງວັນບ້ານເຮົາ ລາງວັນສະໜັບສະໜູນກັນເອງເນາະ ກໍຊິໄດ້ເຂົ້າສູ່ທາງພິທີແຫ່ຫົດແຫ່ບວດນະພີ່ນ້ອງເນາະ ພິທີສາສະໜາທາງເຮົາຕໍ່ອີກເນາະ ເພື່ອຢ້ານມັນຄ່ຳ. ເອົາ ຕົບມືຊົມເຊີຍດັງໆອີກເທື່ອໜຶ່ງວ່າຊັ້ນ. ຍັງບໍ່ໄດ້ແລ້ວເດີພີ່ນ້ອງເດີ ຕອນແລງທາງນາຍບ້ານເພິ່ນ ທາງປະທານບ້ານເພິ່ນຍັງຊິມີອັດສີດອີກ ລາງວັນທີໜຶ່ງ 500,000 ແລະກໍຊິໄດ້ມີຂອງຂວັນຫຼານນ້ອຍ ຫຼືວ່າທາງສະຫະພັນຊິໄດ້ 500,000 ກໍຍັງບໍ່ທັນໄດ້ຮູ້. ຕັດສິນອີກຮອບໜຶ່ງ ສະຫະພັນ ຫຼືວ່າທາງຫຼານນ້ອຍ. ເອົາ ຂໍເຂົ້າພັກຜ່ອນສາກ່ອນບາດນີ້ ຂໍຂອບໃຈນຳຫຼາຍໆ. ໄປບາດນີ້ ຂອບໃຈທ່ານຜູ້ຊົມເດີ ສີ່ດ້ານເລີຍນະ ສີ່ດ້ານເລີຍ ຍົກມືສີ່ດ້ານເລີຍ. ເຈົ້າ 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 ອັນຍັງຊິມີເດີພີ່ນ້ອງເດີ ທາງຫຼານນ້ອຍເຮົາ. ໂອ້ເນາະ ຈັດແຖວສາກ່ອນ ຈັດແຖວ. ມາແລ້ວ ມາແລ້ວ ຈັດແຖວ ແລ້ວກໍເປັນໜ້າມາຫາອະນຸກຳມະການ. ຜ່ານໄປບາງຢ່າງນີ້ເບິ່ງລູກສາວເນາະ ເປັນໜ້າມາຫາກຳມະການ. ມາ ບາດນີ້ເບິ່ງແມ່ ບາດນີ້ເບິ່ງອີ່ແມ່ ບາດນີ້. ເອົ້າ ຄັນຢາກໄດ້ລາງວັນທີໜຶ່ງ ຜູ້ໃດງາມແລ້ວມາຢູ່ທາງໜ້າ. ເອົ້າ ບໍ່ເບິ່ງຫົວໜ້າເລີຍນະ. ຊິໃຫ້ລາງວັນທີໜຶ່ງເລີຍ. ຫົວໜ້າ ໂອ້ຍ ຕາຍ. ທີມຜູ້ໃຫຍ່ເດີເນາະ. ເອົ້າ ຍັງຮ້ອງຍາກກວ່າເດັກນ້ອຍອັນນີ້. ຈັດແຖວ ຈັດແຖວສາກ່ອນ. ຝຶກຕັ້ງແຕ່ປີໂຄວິດພຸ້ນເລີຍ ເປັນຫວັດແລ້ວພໍ່ໃຫຍ່. ໃນບ້ານ ມາປີນີ້ຄືຊິ ຈັດແຖວຍາກກວ່າເດັກນ້ອຍອີກບາດນີ້. ຈັດແຖວສາກ່ອນ. ເອົາຜູ້ໃຫຍ່ ເອົາແມ່ບ້ານເອົາງາມເດີ ໄດ້ລາງວັນທີໜຶ່ງ ແມ່ບ້ານເພິ່ນວ່າ ຄັນຜູ້ໃດ 500,000 ກີບ. ຄັນຜູ້ໃດຟ້ອນງາມ ຈະໄດ້ລາງວັນທີໜຶ່ງ 500,000 ກີບ. ສາມແຖວ ສາມແຖວ. ລາງວັນທີສອງ 300,000 ກີບ. ອະນຸກຳມະການບ້ານເຮົາ ຕອນແລງເນາະພີ່ນ້ອງເນາະ ຕອນແລງແມ່ນຈະໄດ້ຮັບລາງວັນ ມອບຂອງຂວັນລາງວັນໃຫ້. ຈັດແຖວສາກ່ອນ ຈັດແຖວສາກ່ອນ. ເອົາ ເອື້ອຍໃຫຍ່ ເອົາສາມແຖວ ເອື້ອຍໃຫຍ່ ສີ່ແຖວ ເອົາສາມແຖວ. ຄັນມັນຍາວກໍເອົາ. າສີ່ ຫົວໜ້າອະນຸກຳມະການເດ້ ທີມງານສະຫະພັນເຮົາຢູ່ໃສເນາະ? ຈັດແຖວເຂົ້າລະບຽບຊະກ່ອນ. ໄດ້ບໍ່ຫົວໜ້າ ໄດ້ບໍ່ ໄດ້ບໍ່? ຄົນເພງເລີຍຈ້ະ ທາງອະນຸກຳມະການເຮົາຫາໃຫ້ໄວ້ໄດ້ບໍ່? ໃຫຍ່ເພິ່ນບອກຍາກກວ່າເດັກນ້ອຍເນາະ. ເອົາຕໍ່ໄປເນາະ ລົງຫຼືຍັງ? ຈັດແຖວຊະກ່ອນ ຍັງຢູ່. ຂອງຄົນລາງວັນໃຫຍ່ກໍຢາກຊ້າແດ່ຈັກໜ້ອຍເນາະພີ່ນ້ອງເນາະ. ຄັນຈັດແຖວຍັງບໍ່ທັນແລ້ວ ຊິໄດ້ຢຸດແດດດົນນະພີ່ນ້ອງເດີ. ພາກັນຈັດແຖວ. ໄລຍະຫ່າງຍັບອອກອີກແດ່ຈັກໜ້ອຍ. ໂອ້ ຊັ້ນຮ້ອງຍາກເນາະ ໂອ້ຍ ຄົນເຖົ້າ ເບິ່ງແດ່ກວ່າ ຈັດແຖວກໍໄດ້. ໂອ້ຍ ຈັ່ງແມ່ນຊຸເຈົ້າຍາກເນາະ ເຖົ້າກໍເຖົ້າ ເກີດດົນຊື່ໄດ້ນີ້ ຍາກກວ່າເດັກນ້ອຍອີກອັນນີ້. ໄປໄດ້ດຽວນີ້ ຍາກກວ່າເດັກນ້ອຍອີກອັນນີ້. ຈັດແຖວຊະກ່ອນ ຈັດແຖວຊະກ່ອນ. ຈັດຍາກແທ້ເຮີ້ຍ. ໄລຍະຫ່າງຈັດແຖວສັ້ນແຖວຍາວໃຫ້ມັນຖືກກັນຊະກ່ອນ. ຢ່າລືມຍິ້ມເດີ ໃຫ້ຜົວມາເຕືອນເຮັດໜ້າໂບກ. ເອົາ ໜຶ່ງ ສອງ ໂອ້ຍເນາະ. ລາຍການຕໍ່ໄປ ແມ່ນຂະບວນຟ້ອນຈາກສະຫະພັນແມ່ຍິງບ້ານໂຄກໃຫຍ່ເນາະ ມາໃນບົດຟ້ອນເຊີ້ງອີສານບ້ານເຮົາ. ຕໍ່ໄປ ຂໍເຊີນທ່ານຜູ້ຊົມຮັບຊົມໄດ້. ຕົບ